ທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ພົບປະຢ້ຽມຢາມພະນັກງານພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນ ເພື່ອຕິດຕາມ, ຊຸກຍູ້ ແລະ ປະເມີນຜົນການຈັດຕັ້ງປະຕິບັດວຽກງານ. ໃນວັນທີ 25 ທັນວາ 2025, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ເຂົ້າຢ້ຽມຄຳນັບທ່ານ ວັນໄຊ ພອງສະຫວັນ ເລຂາພັກແຂວງຄຳມ່ວນ, ເຊິ່ງໄດ້ຮັບການຕ້ອນຮັບຢ່າງອົບອຸ່ນ, ທັງໄດ້ມີການປຶກສາຫາລືແລກປ່ຽນກ່ຽວກັບສະພາບ ແລະ ທິດທາງຕໍ່ໜ້າໃນການພັດທະນາເສດຖະກິດສັງຄົມຂອງແຂວງ. ຈາກນັ້ນ, ທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກໍໄດ້ພົບປະໂອ້ລົມກັບຄະນະພະແນກ ແລະ ພະນັກງານຫຼັກແຫຼ່ງຂອງພະແນກອຸດສາຫະກຳ ແລະ ການຄ້າແຂວງ, ຫ້ອງການອຸດສາຫະກຳ ແລະ ການຄ້າບັນດາເມືອງອ້ອມຂ້າງ ແລະ ສະພາການຄ້າ ແລະ ອຸດສາຫະກຳແຂວງ ກ່ຽວກັບການຈັດຕັ້ງຜັນຂະຫຍາຍແຜນພັດທະນາອຸດສາຫະກຳ ແລະ ການຄ້າ 5 ປີ ເຂົ້າໃນການປະຕິບັດພາລະບົດບາດ ແລະ ໜ້າທີ່ການເມືອງຂອງຂະແໜງການຢູ່ແຂວງຄຳມ່ວນ. ເນື່ອງໃນໂອກາດດັ່ງກ່າວ, ທ່ານລັດຖະມົນຕີກະຊວງກໍໄດ້ສະແດງຄວາມຊົມເຊີຍຕໍ່ຜົນງານທີ່ທາງພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນໄດ້ປະຕິບັດຜ່ານມາ, ພ້ອມທັງໄດ້ເອົາໃຈໃສ່ເຮັດວຽກງານການເມືອງແນວຄິດ ໃນໄລຍະທີ່ມີການໂຮມກົງຈັກສຳຄັນ ໃຫ້ໄດ້ມີຄຳເຫັນໂອ້ລົມໃຫ້ຄະນະພັກ, ຄະນະນຳພະແນກອຸດສາຫະກຳ ແລະ ການຄ້າ ລົງເລິກນຳພາຊີ້ນຳສະມາຊິກພັກ ແລະ ພະນັກງານ ຈັດຕັ້ງຜັນຂະຫຍາຍຜົນສຳເລັດຂອງກອງປະຊຸມໃຫຍ່ອົງຄະນະພັກກະຊວງອຸດສາຫະກຳ ແລະ ການຄ້າຄັ້ງທີ 6 ແລະ ຂອງກອງປະຊຸມໃຫຍ່ອົງຄະນະພັກແຂວງ ໃຫ້ເປັນແຜນການ, ແຜນງານ, ໂຄງການ ແລະ ແຜນຈຸດສຸມລະອຽດຂອງພະແນກອຸດສາຫະກຳ ແລະ ການຄ້າແຂວງ, ພ້ອມທັງມີກົນໄກ ແລະ ມາດຕະການຕິດຕາມ, ຊຸກຍູ້ ແລະ ປະເມີນຜົນການຈັດຕັ້ງປະຕິບັດ.